ຢາກເບິ່ງຕອນອັນນັ້ນ. ອໍ ຖ່າຍຮູບໃຫ້ແດ່. ຢືນລູກ. ຢືນ. ອໍ ຄົດ ແລ້ວກໍເຄິ່ງ ເຄິ່ງກໍໄດ້. ບໍ່ໄດ້. ເຄິ່ງຂາບໍ່ໄດ້ເນາະ. ແມ່ນ ໄດ້ແລ້ວ ໄດ້ແລ້ວ ໄອ້ຕົ້ນເນາະ. ໂອ້ຍ ໝອນກໍບໍ່ມີແບບນຸ້ມໆນະ ມາໃສ່ແບບກະໂປງແບບນີ້ ນຸ້ມໆ ນອນຍາວ ໆ ນຸ້ມໆ ຫັ້ນນະ. ບໍ່ມີ. ບໍ່ມີ. ປ້າ ຢືນຫຍັງກໍບໍ່ໄດ້ ແບບນີ້ເລີຍ. ແມ່ນ. ສຳລັກເດີ. ເອົາມາໃຫ້ ແລ້ວກໍນົມ. ບໍ່ມີຫຍັງມາຝາກມາຕ້ອນ ນີ້ແຫຼະ. ອັນນີ້ກໍບໍ່ແມ່ນຂອງເຮົາ ເງິນຂອງຜູ້ໃຫຍ່ຫັ້ນແຫຼະ ລາວຝາກນຳເຮົາ ໃຫ້ຊື້ຫຍັງກໍໄດ້ ເງິນຈຳນວນໜຶ່ງ ແຕ່ວ່າເຮົາຊ່ອຍຫຼາຍຄົນຫັ້ນນະ. ໂດຍ ເຮົາກໍແບ່ງໃຫ້ເທົ່ານີ້. ໂດຍ ເອົາກ່ອນໜ້າເຮົາມາອີກ ເຮົາກໍຊິແບ່ງໃຫ້ອີກ. ໂດຍ ໂດຍ. ເພາະວ່າເຮົາບໍ່ໄດ້ເຈາະຈົງວ່າເຮົາຕ້ອງໃຫ້ເທົ່ານີ້ເທົ່ານີ້ຫັ້ນນະ. ລໍນະ. ໂອ້ ກໍເສຍດາຍແລ້ວ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ທາງທີມງານເຮົາກໍເດີນທາງມາຮອດບາດແບງ ເມືອງລະມາມ ແຂວງເຊກອງ ພີ່ນ້ອງເນາະ. ກາຍເມືອງທ່າແຕງລຽບຮ້ອຍ. ກາຍເມືອງທ່າແຕງ. ກາຍຕົງຫັ້ນແຫຼະ. ຕອນນີ້ກໍຢືນຢູ່ກັບບ່າວຊາຍ ພີ່ນ້ອງເນາະ ບ່າວມິກກໍຈັບກ້ອງ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຕອນນີ້ທາງທີມງານເຮົາກໍມາຫານ້ອງທີ່ບ່າວຕູນໄດ້ຖ່າຍໄວ້ກັບບ່າວນົງໄປມື້ນັ້ນແຫຼະ. ແຕ່ວ່າຕອນນີ້ທາງບ່າວນົງກັບບ່າວຕູນກໍກຳລັງນຳມາ ຈັກໜ້ອຍເຈີກັນພີ່ນ້ອງເນາະ. ແຕ່ວ່າຕອນນີ້ທາງທີມງານເຮົາມາກ່ອນພີ່ນ້ອງ ຢາກແດດແດ່ ເບິ່ງກໍບໍ່ຄ່ອຍແຈ້ງປານໃດ ມັນສ່ຳຄົນເມົາເລີຍ. ມັນແດດ. ມັນແດດພີ່ນ້ອງ. ໄປ ມີແຕ່ວ່າໄປເບິ່ງໄປຊົມກັນເລີຍພີ່ນ້ອງເນາະ. ເພາະວ່າທາງບ່າວເຈັບກໍໄດ້ຊື້ ເອີ້ນຫຍັງນີ້ ບ່າວຊາຍ? ແພມເພີດ. ໂດຍ. 200,000 ກີບ. ມີເດ້ ໄປບໍ່? ເອົາໄປ. ຕົວນີ້ນີ້ ເບິ່ງ ມັນມີໃນໃບບິນນີ້ ນົມ 45,000 ຊື້ຈຸນລາ ເປັນງົບຂອງອ້າຍທອມมี่ ແລ້ວກະອ້າຍເຄນນີ້. ອ້າຍເພິ່ນຝາກເງິນມາໃຫ້ ແບບວ່າໃຫ້ບ່າວເຈັບໄປຊ່ອຍເຫຼືອຄົນທຸກຍາກນະ ເຮົາກະແບ່ງປັນນີ້ ແລ້ວກະຊິແຈ້ງຢູ່ອ້າຍເພິ່ນວ່າເບິດເທົ່າໃດເທົ່າໃດ ເພາະວ່າບ່າວເຈັບຮູ້ວ່າຈຳນວນທີ່ອ້າຍສົ່ງມາເທົ່າໃດເທົ່າໃດຫັ້ນ ເຮົາຊິໄປແຈກ. ບາງທີກໍຊິໄປຫາຄົນເຖົ້າຄົນແກ່ ຊື້ເສື້ອຜ້າ ຫຼືວ່າຜ້າຫົ່ມໃຫ້ ເພາະວ່າຍາມນີ້ເປັນຍາມໜາວພີ່ນ້ອງ. ກາງເວັນອາດຈະຮ້ອນ ແຕ່ວ່າກາງຄືນ ໜາວ. ໜາວພີ່ນ້ອງ. ກາງເວັນນີ້ຮ້ອນ. ໄປ ພໍດີເອື້ອຍເພິ່ນອອກມາຕ້ອນຮັບແລ້ວ ແຕ່ວ່າທາງທີມງານເຮົາບອກໃຫ້ເອື້ອຍເພິ່ນເຂົ້າໄປຖ້າຢູ່ໃນ. ໄປ ບ່າວຊາຍ ໃນ ສະບາຍດີເດີ. ໂອ້ ອັນ ສະບາຍດີນະບ່າວລູກ. ລູກເອື້ອຍບໍ່ນີ້? ນີ້ໆ. ແມ່ນ. ມາ ເຂົ້າມາ ບ່າວຊາຍ ເຂົ້າມາເລີຍ. ແບບນີ້ເລີຍ ນອນແບບນີ້ເລີຍພີ່ນ້ອງ. ນັ່ງກໍບໍ່ໄດ້. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ອອກໄປໃສ? ຜົວເອື້ອຍເດ້? ລາວໄປເຮືອນນະບ່າວ. ເຮືອນອັນນີ້ສະແດງວ່ານີ້ ຄັນໄປຜູ້ໜຶ່ງ ຜູ້ໜຶ່ງຕ້ອງຢູ່ແມ່ນບໍ່? ແບບນີ້. ແມ່ນ. ຕ້ອງ ຄັນວ່າໄປໝົດສອງອະ ຝາກນຳຍ່າ. ເຄີຍມີແບບເຮົາເອົາລູກໄປນຳກັນເລີຍ ແບບໄປເຮັດວຽກຫຍັງ ເຄີຍມີບໍ່? ເຄີຍ. ແລ້ວໄປປະຈັ່ງໃດບາດນີ້? ໃຫ້ປູ່ຍ່າເບິ່ງຢູ່ນາ. ຄັນວ່າໄປທາງນານີ້ເອົາໄປ ຄັນໄປທາງອື່ນນີ້ບໍ່ໄດ້ເອົາໄປ. ມີແຕ່ຜູ້ໜຶ່ງຢູ່ເຮືອນ. ບອກເປັນບໍ່? ເປັນ. ສະບາຍດີເດີ. ສະບາຍດີ ສະບາຍດີເດີ. ເວົ້າເບິ່ງ ເວົ້າບໍ່ຢາກອອກປານໃດ. ແບບວ່າຍ້າຍເລີຍນະ ພິກນີ້ ຍ້າຍເລີຍ. ປະໜ້ອຍໜຶ່ງນີ້ມັນຂວ້ຳລະ. ນັ່ງຍັງບໍ່ໄດ້ເລີຍ? ບໍ່. ຈັກປີແລ້ວ? 8 ປີປາຍ. 8 ປີປາຍ ແຕ່ວ່າຕອນເຮົາຊື້ນີ້ ເອື້ອຍເພິ່ນວ່າເບີ M ເຮົາປຶກສາກັບເອື້ອຍນີ້ ທີ່ຈິງນະມັນນ້ອຍ ເຈົ້າຂອງຮ້ານເພິ່ນວ່າມັນນ້ອຍ ເຮົາກໍຕ້ອງເອົາໃຫຍ່ກວ່ານີ້ອີກ. ລາວຖາມວ່າຈັກປີ ເຮົາກໍວ່າ 6-7 ປີ ທີ່ຈິງນ້ອງເພິ່ນ 8 ປີບໍ່? ແມ່ນ. ບໍ່ຮູ້ວ່າໃຊ້ໄດ້ຫຼືບໍ່ ຖ້າໃຊ້ບໍ່ໄດ້ ເອື້ອຍເພິ່ນວ່າປ່ຽນກໍໄດ້. ຈີກທາງໃດລະ? ທາງນີ້ ທີ່ປາດເອົາ. ແມ່ນ. ປາ ເຕັມເລີຍ ຫຼາຍອີ່ຫຼີເນາະ ເຮົາບໍ່ເຄີຍຊື້ເດ້ ບໍ່ຮູ້ວ່າພໍດີຫຼືບໍ່ ມັນເປັນແບບໃດ? ອໍ ແບບນີ້ ນີ້ ພໍດີບໍ່ ຫຼືວ່ານ້ອຍ? ພໍດີແຫຼະ ສ່ຳນີ້ແຫຼະພໍດີ ແບບກົ້ນເພິ່ນນ້ອຍ. ເອື້ອຍຊື້ເບີ M ຂອງຢູ່ນີ້ມັນບໍ່ມີເບີໃຫຍ່. ບໍ່ແມ່ນແນວອື່ນ ເບີ M ກໍໃຊ້ໄດ້ຄືກັນ. ໂຕນີ້ນີ້ໃຫຍ່ກວ່າເບີ M ເບີຫຍັງນະ ເອື້ອຍເພິ່ນວ່າລືມລະ ເບີ L. ທີ່ຈິງນະ ເປັນຫຍັງທີມງານເຮົາຈຶ່ງຊື້ແບບນີ້ ວ່າເອື້ອຍເພິ່ນຕ້ອງການຫັ້ນນະ ເພາະວ່າມັນຍາກເນາະ. ແມ່ນ. ເວລາລູກອັນນີ້ນະ ກິນນົມບໍ່? ກິນບໍ່? ກິນ. ກິນ ຈີກໃຫ້ນະ ບໍ່ໃສ່ ໃຫ້ນ້ອງເພິ່ນກິນ. ນົມໃຜນີ້ ຊື້ເອງບໍ່? ບໍ່ ຂອງມື້ນັ້ນ. ຍັງບໍ່ທັນເບິດ? ຍັງ ໃຫ້ກິນປະຢັດ. ກິນປະຢັດ. ແມ່ນ. ໜ້າຮັກງາມ ທຳອິດຄິດວ່າຜູ້ຊາຍ. ຜູ້ຍິງ. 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 ອໍ ສະແດງວ່າ ຄິດວ່າຜູ້ຊາຍ. ແມ່ນ. ປາດເຖາະ ມັນເຫ່ຍ. ຫຶ? ມັນເຫ່ຍ. ມັນເຫ່ຍບໍ່? ດູດ. ເຂົ້າມາເລີຍ ເຂົ້າມາໃກ້ໆ. ປາ ຢືນຫຍັງກໍບໍ່ໄດ້ ແບບນີ້ເລີຍ. ແມ່ນ. ສຳລັກເດີ. ປ້ອນເຂົ້າປ້ອນນ້ຳກໍແບບນີ້ເລີຍ. ແປມາ 8 ປີແລ້ວ ເປົ້າມືກໍ ນີ້ ນິ້ວມືກໍບໍ່ຊື່ເລີຍບໍ່? ແມ່ນ. ພົ້ນເບື້ອງນັ້ນອີຫຍັງ ຄົດ. ມັນຢາກຄົດ ແບບມັນຢາກງໍນະ. ຢ່າ ຢ້ານລາວເຈັບ. ກຳເລີຍ. ເຂົາໃສ່ຄິດວ່າຜູ້ຊາຍເດ້ເບິ່ງ ຄືຜູ້ຊາຍ. ອໍ ຕັດຜົມນະ ຄິດພາບອອກເລີຍ ແບບວ່າບັດອາຍຸ 9 10 11 12 13 14 ບໍ່ມີວັນຫາຍເລີຍບໍ່ເອື້ອຍ? ບໍ່ມີເລີຍ? ບໍ່. ບໍ່ມີທາງຮັກສາເລີຍ? ບໍ່. ແບບນີ້ເລີຍ ຢູ່ແບບນີ້ເລີຍ? ໂດຍ. ແພດກໍຮັກສາບໍ່ໄດ້. ແຕ່ກ່ອນນີ້ຄັນມີເງິນນີ້ໜ້າຈະໄດ້ ໄດ້ບໍ່? ຄືແຕ່ກ່ອນ ຕົວຢ່າງວ່າມີເງິນ. ບໍ່ຮູ້ຄືກັນ. ບໍ່ຮູ້ເລີຍເນາະ. ເອົາໄປໂຮງໝໍເຊກອງຕອນອາຍຸປີປາຍ. ແຕ່ໝໍເຂົາວ່າຮັກສາບໍ່ໄດ້. ຄັນຢູ່ໄທນີ້ຫາຍນະ ຢູ່ໃນຊ່ວງເວລາ 1 ປີບໍ່ໄດ້ ແຕ່ວ່າທາງບ້ານເຮົາກໍຄືຮູ້ແຫຼະ. ຊ່ວຍບໍ່ໄດ້ເນາະ. ເອົາ ຄິດພາບໃສ່ຕົວເອງເລີຍ ຖ້າເປັນແບບນີ້ ຂະໜາດສ່ຳນີ້ເຮົາຍັງວ່າລຳບາກເລີຍເຮົາເດ້. ຍ້ອນນ້ອງເພິ່ນ ອາຍຸແຮ່ງໃຫຍ່ຂຶ້ນ ໃຫຍ່ຂຶ້ນ. ລຳບາກ ແລ້ວ 10 ປີແຮ່ງໃຫຍ່ ໃຫຍ່ ອາຍຸ 14 ປີ 15 ປີ ກຳລັງເປັນສາວອີກ. ຜູ້ຍິງ. ຫຶ? ຜູ້ຍິງ. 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 ຄືນນີ້ກໍບໍ່ໄດ້ນອນ ລາວກໍບໍ່ໄດ້ນອນ ຕີງເລີຍ. ສ່ວນຫຼາຍບໍ່ໄດ້ນອນບໍ່? ແມ່ນ. ເວລາເປັນແຮງນີ້ລຳບາກອີ່ຫຼີ ບໍ່ໄດ້ຫຼັບບໍ່ໄດ້ນອນ. ຮອດເວລາຊິກິນເຂົ້າຍັງບໍ່ມີເລີຍ ເວລາລາວເປັນແຮງ. ແບບໃດ? ແບບລາວເປັນແບບໃດ? ແບບສັ່ນເລີຍ ຕົນໂຕນີ້ ສັ່ນເລີຍ ແບບຄົດເລີຍ. ແມ່ນ. ມັນຫົດ ເສັ້ນມັນຫົດ. ໂດຍ ໂດຍ. ນ້ອງກໍໜ້າຕາໄດ້ນະ. ດຽວນີ້ນີ້ບໍ່ໄດ້ພາໄປໂຮງໝໍແລ້ວດຽວນີ້ເນາະ? ບໍ່. ບໍ່ມີຫວັງແລ້ວ ມີແຕ່ດູແລແບບນີ້ແຫຼະ. ເຮືອນຊານກະໂອເຄຢູ່. ໃສບ່ອນນອນນ້ອງເພິ່ນນີ້ບໍ່? ແມ່ນ. ສະແດງວ່າບ່ອນນອນເພິ່ນຄັກກວ່າ ນຸ້ມ. ບ່ອນນອນພໍ່ແມ່ພຸ້ນ ຢູ່ພຸ້ນເນາະ. ແມ່ນ. ລາວເຄີຍຕົກບໍ່? ຕົກ ມີແຕ່ຮັກສາເພິ່ນ ຮັກສາຕະຫຼອດ. ບັດຍາມລາວຫຼັບກໍບໍ່ຄົດຕິ ເປັນໝິ່ນຕອນຫຼັບເລີຍ? ບໍ່ ບັດ ຫຼັບກໍຄືຄົນທຳມະດາເລີຍ. ແມ່ນ ຄັນຕື່ນມາແຫຼະ ຕື່ນໜ້ອຍໜຶ່ງ ມີແຕ່ລຸກແຫຼະ ເຮົາລຸກປີ້ນລະ. ລຸກປ້ອນນ້ຳອີ່ຫຍັງ ກາງຄືນກໍມີແຕ່ຂໍກິນນ້ຳສອງສາມເທື່ອແຫຼະ ໄດ້ລຸກ. ແຕ່ຄືນນີ້ບໍ່ໄດ້ຫຼັບບໍ່ໄດ້ນອນເລີຍ. ເນາະ ໄດ້ເດ້ວ່າ ຕັ້ງແຕ່ເກີດເລີຍ. ແມ່ນ. ຮູ້ເລີຍວ່າແບບແຕ່ເກີດນີ້ ຮູ້ເລີຍບໍ່ວ່າຊິເປັນແບບນີ້? ຮູ້ປະມານ 4-5 ເດືອນ ປະມານນັ້ນຈຶ່ງຮູ້. ຕອນ 4-5 ເດືອນນີ້ໄປປົວນະ ແຕ່ບໍ່ ແຕ່ອັນນັ້ນເນາະ. ແມ່ນໆ ຖ້າເອົາປົວແຕ່ຕອນນັ້ນ ບາງທີແຕ່ວ່າບໍ່ຕິ ຖ້າບໍ່ມີເງິນຄຳແລ້ວເລີຍ ມີແຕ່ເບິ່ງ. ດຽວນີ້ລາວເອງກະບອກໃຫ້ຫາເງິນໄປປົວຕົວເອງ. ເພິ່ນວ່າຫວາ? ແມ່ນ. ແລ້ວກະແນວມັນນັ້ນແຫຼະ ແຮ່ງອາຍຸອີກ 14 ປີນີ້ແຮ່ງຢາກຫາຍ. ລາວກໍຮູ້. ຢາກຫາຍບໍ່ນ້ອງ? ຢາກບໍ່? ໂດຍລູກ ໂດຍ. ຢາກຫາຍບໍ່? ຕອບເບົາ ໂດຍວ່າ ແຕ່ຍິ້ມເລີຍ. ມີແຕ່ວ່າໃຫ້ FC ເມັ້ນເຂົ້າມາວ່າມີທາງຮັກສາຫຼືບໍ່ ວ່າເຮົາບໍ່ຮູ້ເດ້ ແຕ່ໄປເບິ່ງຈັ່ງຊີ້ແຫຼະ. ນີ້ສັ່ນ ໂອ້ ເຄັ່ງເລີຍມື. ເວລາຈັບນີ້ແຂງເລີຍບໍ່? ແຂງ. ແຂນນີ້ ມັນແຂງເວລາເຮົາຈັບ. ໂອ້ຍ ບໍ່ໄດ້. ເວລາຍົກອີ່ຫຍັງ ຍົກຈັ່ງໃດເອີຍ? ມີແຕ່ຈັບແບບນີ້. ໃຊ່ ໂຈມເພິ່ນ ແຂງ ແຂງເບິດເລີຍ. ແມ່ນ ເວລາອ່ອນກໍອ່ອນ ແບບນັ້ນມັນເປັນ. ຕົ້ນ ອັນນີ້ນີ້ໃຊ້ໄດ້ຈັກເດືອນ? ໄດ້ບໍ່ເດືອນໜຶ່ງ? ຄັນໃຊ້ປະຢັດຄືຊິໄດ້. ມັນມີຫຼາຍເດ້ ເຕັມເລີຍ. ຮະ? 30. ເອື້ອຍກໍໃຊ້ປະຢັດ ຊື້ມື້ນັ້ນກໍຖົງນ້ອຍ. ແທ້ ມື້ໜຶ່ງໃຊ້ສອງ ກວ່າ ກວ່າ ໂອ້ຍ ປາຍ ນີ້ເລີຍ ໜຶ່ງ 54 ຊັ້ນ. ອໍ ນີ້ຢູ່ນີ້ XL ແມ່ນແຫຼະ. XL 54 54 ອັນນີ້ເນາະ. 54 ອັນ ແມ່ນ ມື້ລະອັນ ເປັນເດືອນພຸ້ນແຫຼະຊັ້ນ. ເປັນເດືອນ ຄັນມື້ລະອັນ ຄັນປະຢັດອີກ ມື້ລະ ເຂົາໃຊ້ປະຢັດແນວໃດ? ກາງເວັນອັນໜຶ່ງ ກາງຄືນອັນໜຶ່ງ ເອື້ອຍໃຊ້. ອໍ ຊຸດປະຢັດ ຊຸດປະຢັດເລີຍ. ແມ່ນ. ຕົວຢ່າງຍາມບໍ່ມີເດ້? ກໍບໍ່ໄດ້ໃຊ້ ມີແຕ່ປະລາວຢູ່ນັ້ນແຫຼະເລີຍ. ຍ່ຽວໃສ່ສົ້ງເລີຍ ແບບຊິໂຈມຕະຫຼອດກະມັນບໍ່ໄດ້ ຍ່ຽວດຸ. ເບິ່ງຢູ່ນີ້ດອກ ເຮົາລະຊິໄປນັບ ໄປນັບບໍ່ໄດ້ເລີຍ. 54 ໃຊ້ໄດ້ເດືອນໜຶ່ງ. ສ່ຳເດືອນໜຶ່ງ. ຊື້ໃຫ້ນ້ອງເພິ່ນນີ້ຕົ້ນ ບໍ່ຮູ້ວ່າຊິຊື້ຫຍັງ ຊື້ຢາ ຊື້ອັນນີ້ມາປົວກະແຮງບໍ່ ໜ້າຊິບໍ່ໄດ້ລະ ແມ່ເພິ່ນວ່າ ມາໃຫ້ ແລ້ວກະນົມ ບໍ່ມີຫຍັງມາຝາກມາຕ້ອນ. ຂອບໃຈ. ນີ້ແຫຼະ ນະ ອັນນີ້ກະບໍ່ແມ່ນຂອງເຮົາ ເງິນຂອງຜູ້ໃຫຍ່ຫັ້ນແຫຼະ ລາວຝາກນຳເຮົາ ໃຫ້ຊື້ຫຍັງກະໄດ້ ເງິນຈຳນວນໜຶ່ງ ແຕ່ວ່າເຮົາຊ່ອຍຫຼາຍຄົນຫັ້ນນະ. ໂດຍ ເຮົາກະແບ່ງໃຫ້ເທົ່ານີ້. ໂດຍ ໃຫ້ເອື້ອຍ ຖ້າໂອກາດໜ້າເຮົາມາອີກ ເຮົາກະຊິແບ່ງໃຫ້ອີກ. ໂດຍ ໂດຍ. ເພາະວ່າເຮົາບໍ່ໄດ້ເຈາະຈົງວ່າເຮົາຕ້ອງໃຫ້ເທົ່ານີ້ເທົ່ານີ້ຫັ້ນນະ ຢາກໄປຊ່ອຍຜູ້ນີ້ຜູ້ນັ້ນຫຼາຍຄົນ ປະມານນັ້ນແຫຼະ. ມີແຕ່ວ່າໃຫ້ເອື້ອຍຂອບອົກຂອບໃຈ ຂອບບຸນຂອບຄຸນ ເປັນບໍ່? ຂອບໃຈຊື່ ຂອບໃຈອ້າຍທອມมี่ ແລ້ວກະອ້າຍເຄນນີ້. ຂອບໃຈເດີ. ໂພດເບິ່ງກ້ອງນະ. ອ້າຍທອມมี่ກັບອ້າຍເຄນນີ້ ເຄນນີ້ນະ ຂອບຄຸນຂອບໃຈຫຼາຍໆ ທີ່ມີໃຈບຸນໃຈດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໃຫ້ລວຍເດີ. ຂອບໃຈ FC ທຸກຄົນ. ໂດຍ ສາ ສາທຸ. ໄດ້ແລ້ວສ່ຳນີ້. ຂອບໃຈ ບໍ່ຍາວກະໄດ້ ຂໍແບບວ່າອອກມາຈາກໃຈນະ. ໂດຍ. ນີ້ຕົ້ນ ຕົວຢ່າງຈັບໃຫ້ລາວຢືນອັນນີ້ໄດ້ບໍ່? ຢາກເບິ່ງຕອນອັນນັ້ນ ໂອ້ ຖ່າຍຮູບໃຫ້ແດ່. ຢືນໂລດ. ຢືນ ອໍ ຄົດ ແລ້ວກະເຄິ່ງບໍ່ໄດ້. ບໍ່ໄດ້. ເຄິ່ງຂາບໍ່ໄດ້ເນາະ. ແມ່ນ ໄດ້ແລ້ວ ໄດ້ແລ້ວ ໄອ້ຕົ້ນນ້ອງ ໂອ້ຍ ໝອນກະບໍ່ມີແບບນຸ້ມໆນະ ມາໃສ່ແບບກະໂປງແບບນີ້ ນຸ້ມໆ ນອນຍາວໆ ນຸ້ມໆຫັ້ນນະ. ບໍ່ມີ. ບໍ່ມີ. ບໍ່. ມັນແຂງເດ້ປູນນີ້ ຂະໜາດເຮົານອນຍັງເຈັບ ແລ້ວແຮງລາວແບບຄົດນີ້ ມັນກະລຳບາກແຮງພີ່ນ້ອງ. ຈັກນາທີລະ? ຕົ້ນ ແຕ່ອາຍຸສ່ຳນີ້ຍັງຍາກ ແຮງໃຫຍ່ຂຶ້ນໄປ ໃຫຍ່ແຮງ ຢູ່ດີໆ ເອື້ອຍກະຊິຍາກອີກ. ແມ່ນ. ຂີ່ລົດເຂັນກະບໍ່ໄດ້. ຖາມເອື້ອຍມື້ນັ້ນ ຂີ່ລົດເຂັນ ຂີ່ລົດເຂັນໄດ້ບໍ່? ບໍ່ໄດ້. ພໍ່ລາວຢາກໃຫ້ສະເໜີລົດເຂັນ ແຕ່ວ່າເອື້ອຍວ່າຂີ່ບໍ່ໄດ້ ຊິສະເໜີ ສະເໜີຄົນໃນບ້ານນີ້. ຫຍັງ? ຊິສະເໜີຄົນໃນບ້ານໃນເມືອງເຮົານີ້ ຈຸ FC ນີ້ແຫຼະ ຈຸນ້າບ່າວ. ແຕ່ວ່າເອື້ອຍວ່າມັນຂີ່ບໍ່ໄດ້. ຂີ່ບໍ່ໄດ້ຫວາ? ກະເລີຍບໍ່ສະເໜີ. ເຮົາກະເຄີຍຊື້ໃຫ້ຢູ່ ໃຫ້ນ້ອງ ນ້ອງອີ່ຫຍັງເນາະ ນ້ອງກະປິ ເຄີຍຊື້ໃຫ້ຢູ່ລົດເຂັນ ຖ້ານ້ອງເພິ່ນບໍ່ໄດ້. ມີແຕ່ນອນແບບນີ້ນະ. ຕອນແລກເລີຍທີ່ເອື້ອຍຮູ້ວ່າແບບນ້ອງພິການ ເອື້ອຍເຮັດແນວໃດ? ນ້ອງກະແບບ ເອື້ອຍກະຢາກໃຈນ້ອຍໜ້ອຍໜຶ່ງ. ນ້ອຍໃຈ. ແມ່ນ. ແຕ່ເຮັດຫຍັງບໍ່ໄດ້ເນາະ. ແມ່ນ. ເຄີຍຖາມຕົວເອງບໍ່ ເປັນຫຍັງຄືເປັນແບບນີ້ ເຄີຍບໍ່? ເຄີຍ. ສູ້ໆເດີ ຍິນບໍ່? ໂດຍ. ອໍ ກັດລີ້ນອີກ. ເວົ້າເບິ່ງໂດຍ. ຟັງນີ້ຮູ້ໝົດແນ່ນອນ. ໂອ້ ຮູ້ ຮູ້ຄວາມເບິດ. ສະແດງວ່ານີ້ ນ້ອງນີ້ 8 ປີນີ້ບໍ່ໄດ້ຮຽນເລີຍ? ບໍ່. ເວລານ້ອງໄປໂຮງຮຽນກະຂໍໄປນຳ. ໃຜໄປ? ອັນນີ້ຮຽນຫ້ອງໃດລະ? ອະນຸບານ. ອະນຸບານ. ນ້ອງເພິ່ນກໍຢາກໄປອີກ. ແມ່ນ. ໄປບໍ່ໄດ້ຕິ. ໃຫ້ແມ່ໄປສົ່ງ. ຢາກຮຽນບໍ່? ຢາກ. ເພິ່ນວ່າຄັນບໍ່ໄດ້ໄປໂຮງຮຽນນຳນ້ອງ ກໍຮຽນນຳແມ່ຢູ່ເຮືອນ ລາວວ່າ ໃຫ້ແມ່ສອນໃຫ້. ຂຽນບໍ່ເປັນອີກ. ແມ່ພາອ່ານ. ຄັນເວລາເຮົາສອນນີ້ເຂົ້າໃຈງ່າຍ ບໍ່ຄືຜູ້ນ້ອງ ຜູ້ນ້ອງນີ້ປຶກ. ເກັ່ງເນາະ. ນັ່ງດີໆລູກ ນັ່ງດີໆ ນັ່ງ. ແຕ່ລະມື້ນີ້ເອື້ອຍລ້ຽງນ້ອງກັບຫຍັງ? ມີຜັກກະປ້ອນຜັກ ແບບລາວກິນບໍ່ຕິຫຍັງ. ກິນລະ ກິນໄດ້ເບິດ? ໄດ້ໝົດ. ມີແຕ່ເຜັດລາວກິນບໍ່ໄດ້ ກັບແບບແນວແຂງອີ່ຫຍັງກິນບໍ່ໄດ້. ແນວແຂງກິນບໍ່ໄດ້ເລີຍ? ບໍ່. ຜັກຍັງກິນໄດ້? ໄດ້. ລາວຫຍັບນີ້ຫຍັບບໍ່ຢາກໄດ້ ຂະໜາດມັນກັດມືກໍຍັງບໍ່ເຈັບ. ບໍ່ເຈັບ? ບໍ່. ຕົ້ມເຂົ້າປຽກກິນ. ກະດູກຂ້າງນີ້ມັນອັນນັ້ນ ມັນອ່ອນ. ນັ່ງ. ກິນເຂົ້າປຽກ ແຕ່ວ່າຜັກຫຍ້າອີ່ຫຍັງລາວບໍ່ຕິ. ມີແຕ່ຕົ້ມເຂົ້າປຽກ. ຕົ້ມເຂົ້າປຽກກໍບໍ່ທົນ ບໍ່ທົນຕົ້ມມັນ. ຕົ້ມອີກມື້ ມື້ ບໍ່ທົນອີກ. ພໍ່ແມ່ກໍຢາກແບບວ່າກິນນຳກັນ ກິນອີ່ຫຍັງກິນນຳກັນ ຕົວໃດກິນໄດ້. ແມ່ນ. ຈັກປີແລ້ວເຮືອນ? 4 ປີ. 4 ປີ. ກໍວ່າມີຖົງຢາງຫຍັງຕິດແທ້ນະ? ແບບເຂົາສອນກະສອບອີ່ຫຍັງ ເວລາເຂົາເທຄານ. ໄມ້ແປ້ນ ແບບໄມ້ແປ້ນໂຕມັນໂດກ ມັນອັນນີ້. ໂອເຄເດີ ສູ້ໆເດີ. ໂດຍລູກ. ຫາຍໄວໆເດີ. ຕອບບ່າວໄວ້. ໂດຍ. ພິການມີແຕ່ຄົນດຽວແຫຼະຢູ່ໃນບ້ານນີ້ນະ. ມີສາມສີ່ຄົນ ແຕ່ວ່າເຂົານັ່ງໄດ້. ຜູ້ໜຶ່ງກະມີແຕ່ຄານເອົາ ເປັນສາວແລ້ວ. ອໍ ອາຍຸຈັກປີລະ? 10 ປາຍປີ. ສູ້ໆເດີ. ສູ້ໆ. ຈັກຊິຊ່ອຍຈັ່ງໃດລະ ເປັນຊິຊ່ອຍ. ຄັນເຈັບໄຂ້ໄດ້ປ່ວຍສ່ຳໃດສ່ຳໜຶ່ງກໍພາໄປໂຮງໝໍ. ໂດຍ. ແຕ່ອັນນີ້ແບບນີ້ນະ ແບບວ່າເປັນນຳອັນນັ້ນເນາະ ສຸຂະພາບ. ໄປບັດນີ້ ໃຜຊິຖ່າຍຕໍ່? ໂອເຄ ມີອັບເດດອີກ. ແຕ່ວ່າຊິຈົບຄລິບກ່ອນ. ໂອເຄ ພໍ່ແມ່ພີ່ນ້ອງເນາະ ມີແຕ່ວ່າຝາກຄອບຄົວເອື້ອຍເພິ່ນ ພີ່ນ້ອງ ຕົ້ນແຮງ ພີ່ນ້ອງ. ຕົ້ນແຮງ. ເຮົາກໍບໍ່ຮູ້ຊິຊ່ອຍແບບໃດ ມີແຕ່ວ່າຄັນຊິຊ່ອຍກໍນີ້ແຫຼະ ຕົວຢ່າງມີ FC ຜູ້ໃຫຍ່ໃຈບຸນຢາກຊ່ອຍເຫຼືອ ມີແຕ່ຊື້ເຂົ້າປາອາຫານ ຊື້ເຄື່ອງ ແລ້ວກໍນີ້ແຫຼະ ສິ່ງຈຳເປັນ ແພມເພີດ ແພມເພີດ ພີ່ນ້ອງເນາະ. ປະມານນີ້ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງ ບ່າວຈິບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບຄຸນຂອບຄຸນອ້າຍທອມมี่ ແລ້ວກໍອ້າຍເຄນນີ ແລ້ວກໍຫຼາຍໆຄົນທີ່ສົ່ງເງິນມາໃຫ້ບ່າວຈິບເລາະໄປຊ່ວຍເຫຼືອຄົນທີ່ທຸກຍາກເນາະ. ຈັ່ງໃດກໍຂໍໃຫ້ອ້າຍທອມมี่ ແລ້ວກໍອ້າຍເຄນນີເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ໃຫ້ມາເທົ່າໃດກໍຂໍໃຫ້ກັບສູ່ໄປຫາອ້າຍທັງສອງຄົນຮ້ອຍເທົ່າພັນເທົ່າແດ່ເດີເນາະ. ສາທຸ. ໂອເຄ ພໍ້ກັນຄລິບໜ້າ. ບາຍບາຍພີ່ນ້ອງ.